ເຮົາບໍ່ມີຫຍັງໃຫ້ເດີ ມີແຕ່ໝີ່ ເອົາໝີ່ໃຫ້. ຂອບໃຈ ຂອບໃຈ. ຫຼັງຄາແບບນີ້ຢູ່ໄດ້ປະມານ 3 ຫາ 4 ປີພີ່ນ້ອງເນາະ ຖ້າວ່າເຮັດແໜ້ນໆແດ່ກໍຊິຢູ່ໄດ້ດົນນະ. ສາກຕຳເຂົ້າ ເວລາຕຳແລ້ວເຂົາກໍຈະລຽງໄວ້ຈັ່ງຊີ້ເນາະ ເຕັມຂອງ. ໝູ່ບ້ານລະວິງລະເວີນ ເປັນໝູ່ບ້ານທີ່ວ່າ 50 ຫຼັງຄາເຮືອນ ແຕ່ວ່າເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນ ເພາະວ່າເຂົາເຈົ້າຢູ່ຢັງຢາຍກັນໄປຕາມເຂດພູດອຍເນາະ. ແຕ່ວ່າເຂດນີ້ຈະເປັນພູພຽງພີ່ນ້ອງເອີຍເນາະ ຊາວບ້ານເຂົາເຈົ້າຈະຢູ່ແບບນີ້ແຫຼະ. ເຮືອນຊານເຮົາຄືເຫັນນີ້ແຫຼະພີ່ນ້ອງ ຍັງເປັນເຮືອນຊານແບບດັ້ງເດີມເລີຍນະ. ຝານີ້ກໍເປັນຝາກະແຕະຈາກໄມ້ພຸງໄມ້ພາງນະ ຄືເຮືອນຫຼັງທາງໜ້ານີ້ ເປັນເຮືອນຊົງເກົ່າຊົງເດີມ ທີ່ວ່າລູກຫຼານເພິ່ນເຮັດໃຫ້ ໃຫ້ເພິ່ນຢູ່ພີ່ນ້ອງເອີຍເນາະ. ເອົາ ດຽວເຮົາຂຶ້ນໄປຂ້າງເທິງກ່ອນພີ່ນ້ອງເນາະ ໄປເບິ່ງວິຖີຊີວິດແມ່ເຖົ້າເພິ່ນ. ສະບາຍດີແມ່ເຖົ້າບັນຊວນ ຂໍຂຶ້ນໄປແດ່ເດີແມ່ເຖົ້າເດີ ຂຶ້ນເຮືອນແດ່ເດີ. ເອົາ ຂໍຂຶ້ນເຮືອນເພິ່ນກ່ອນພີ່ນ້ອງເອີຍເນາະ. ປາໂຕ ບໍ່ມີໄຟຟ້າເນາະ. ນີ້ເຫັນບໍ່ ເພິ່ນຈະໃຊ້ໄຟຕົວນີ້ ກໍຄືໄຟຕາກແດດ ຫຼືວ່າໄຟໂຊລາເຊວນັ້ນເອງພີ່ນ້ອງ. ອັນນີ້ເພິ່ນຈະເອົາໄວ້ໄຕ້ຍາມກາງຄ່ຳກາງຄືນນະ ທາງເຂດນີ້ຈະມືດຕຶບເລີຍກາງຄ່ຳກາງຄືນນະ ບໍ່ມີໄຟຟ້າ. ສະບາຍດີ. ໂອ້ ອີ່ແມ່ຢູ່ຄົນດຽວບໍ່? ຢູ່ນຳລູກ. ຢູ່ນຳລູກ. ອັນນີ້ນ້ຳດື່ມບໍ່? ເປີຍເດີ ບໍ່ແມ່ນ ງວຍເດີ. ເປັນນ້ຳດື່ມເພິ່ນ. ເປີຍເດີຢູ່ໃສ ເປີຍເດີນະ? ເປີຍດາວເຍົາ ດາວປະເທດ. ໂອ້ ຢູ່ພຸ້ນ ອາບນ້ຳລະອາບຢູ່ພຸ້ນເພິ່ນວ່າ. ນ້ຳດື່ມເລີຍ ຕັກມາກິນພ້ອມເນາະ. ບ້ານເຮົານີ້ຕຸກແບບຊີ້ນີ້ບໍ່ໄດ້ໃຊ້ເດ້ພີ່ນ້ອງເອີຍ ເພິ່ນນີ້ຈະເອົາມາໃຊ້ ເປັນຕຸກສະໄລ ເປັນຕຸກນ້ຳມັນເຄື່ອງລົດໄຖນີ້ ຊາວບ້ານເພິ່ນຈະເອົາກັບມາໃຊ້ຄືນນະ ແຕ່ບ້ານເຮົານີ້ຈະບໍ່ໄດ້ໃຊ້. ນີ້ ແມ່ເພິ່ນນີ້ຢູ່ຜູ້ດຽວນະ. ຂໍຖ່າຍເບິ່ງຂ້າງໃນເດີແມ່ເດີ ຂໍຖ່າຍໃນເຮືອນແດ່. ໂດຍ ເອົາ ຄືເຫັນພີ່ນ້ອງ ໂອ້ໂຫ ເຄື່ອງຕ່າງໆທີ່ເຫັນຢູ່ນີ້ ເປັນຄຸເປັນໂຍມຕ່າງໆນີ້ ເປັນໂຍມແຕ່ເປັນຄຸແຕ່ສະໄໝສົງຄາມພີ່ນ້ອງເອີຍ ເພິ່ນກໍຍັງໃຊ້ຢູ່ນະ. ນີ້ເຫັນບໍ່ ຄຸໂຍມ ອາລູມີໂຍມນະ. ອັນນີ້ຄືຂ້າງໃນເຮືອນເພິ່ນເດີ ຂ້າງໃນເຮືອນເພິ່ນ. ໂອ້ ໂດຍສະໄລເຂົ້າເນາະແມ່ເນາະ. ອັນນີ້ນອນພ້ອມຢູ່ນີ້ບໍ່? ນອນຢູ່ນີ້. ໂອ້ ນອນຢູ່ນີ້ພີ່ນ້ອງ ວາງມ້ຽນເຂົ້າຢູ່ນີ້. ນີ້ ອັນນີ້ເປັນໂດຍສະໄລ ຫຼືວ່າເຂົ້າໄຮ່ເພິ່ນ ເພິ່ນເອົາມາປະໄວ້ນີ້ນະ. ແຕ່ງຢູ່ຄົວກິນຢູ່ນີ້ພ້ອມພີ່ນ້ອງເນາະ. ອັນນີ້ຈະເປັນຫວ່າງນອນນີ້ ອັນນີ້ຈະເປັນຫວ່າງແຕ່ງຢູ່ຄົວກິນເພິ່ນ. ຢູ່ທາງເຂດນີ້ຈະເປັນເຂດທີ່ວ່າອາກາດໜາວ ຫຼືວ່າເຂດປ່າໃນເລິກພີ່ນ້ອງເນາະ. ສະນັ້ນຊາວບ້ານເຂົາເຈົ້າຈະເອົາເຕົາໄຟນີ້ຂຶ້ນມາໄວ້ຂ້າງເທິງນະ ເພື່ອວ່າຍາມກາງຄ່ຳກາງຄືນກະຢ້ານສັດຮ້າຍຕ່າງໆ ພີ່ນ້ອງ. ສະນັ້ນແຫຼະ ເຕົາໄຟ ການແຕ່ງຢູ່ຄົວກິນຕ່າງໆ ຈະຢູ່ເທິງເຮືອນທັງໝົດເລີຍ. ກາງຄ່ຳກາງຄືນມາແລ້ວ ຊາວບ້ານເຂົາຈະອັດປະຕູປະຕ່າງທັງໝົດເນາະ ປະມານ 8 ໂມງ 9 ໂມງ. ແຕ່ສະໄໝກ່ອນແຮ່ງກວ່ານີ້ອີກພີ່ນ້ອງເອີຍເນາະ. ແຕ່ສະໄໝນີ້ກະຄືວ່າຄົນມາຢູ່ຫຼາຍແລ້ວແຫຼະ. ອັນນີ້ອະດືເນາະ ອະດືອະພາງຕ່າງໆ ກະເພິ່ນເອົາມາຫ້ອຍປະໄວ້ນີ້ເລີຍ. ເອົາ ອັນນີ້ກໍຄືເຄື່ອງທຳມາຫາຢູ່ຫາກິນເພິ່ນແດ່ ແລ້ວກະເປັນເຕົາໄຟເພິ່ນແຕ່ງຢູ່ຄົວກິນແດ່ ກໍຢູ່ນີ້ພີ່ນ້ອງເນາະ. ອີ່ແມ່ນີ້ຢູ່ກັບລູກສາວ. ບໍ່ ລູກຊາຍ. ລູກຊາຍຍັງບໍ່ໄດ້ເມຍ. ລູກສາວເອົາຜົວແລ້ວ. ເອົາຜົວໄປຢູ່ກັບຜົວແລ້ວ. ເຮົາບໍ່ມີຫຍັງໃຫ້ເດີ ເຮົາມີແຕ່ໝີ່ ເຮົາມີໃຫ້. ຂອບໃຈ ຂອບໃຈ. ໄດ້ຈ້າເດີ. ມີບໍ່ຫຼາຍເດ້ພີ່ນ້ອງເອີຍ ມີກະໃຫ້ເພິ່ນປະມານສີ່ຫໍ່ ເພາະວ່າບ້ານເພິ່ນນີ້ຍັງເປັນໝູ່ບ້ານໃຫຍ່ ບ່າວໜູຍັງຊິໃຫ້ຫຼາຍໆຄົນຢູ່ພີ່ນ້ອງເນາະ. ໄປກ່ອນເດີແມ່ເດີ. ຕາມບໍລິເວນໝູ່ບ້ານເພິ່ນນີ້ກະຊິເປັນຂຸມລະເບີດ ຂຸມບອມນະ ຊະສ່ວນຫຼາຍຢູ່ທາງເຂດນີ້. ແຕ່ກ່ອນຍັງຫຼາຍກວ່ານີ້ພີ່ນ້ອງ ຖ້າວ່າເພິ່ນປຸກເຮືອນປຸກຊານແຫຼະ ຊາວບ້ານສ່ວນຫຼາຍເຂົາຈະຖົມ ຈະຖົມ ບັດແລ້ວແຫຼະເຂົາກະເຮັດເຮືອນເຮັດຊານໃສ່ເນາະ. ບາງຄົນເຂົາກໍປະໄວ້ຈັ່ງຊີ້ພີ່ນ້ອງ ບາງຄົນເຂົາກໍໄວ້ເຮັດແນວປູກຝັງ ເຄື່ອງປູກຝັງຕ່າງໆ ກໍປູກຢູ່ນີ້ ຫຼືວ່າເປັນຄອກງົວຄອກຄວາຍເຂົາ. ວ້າວ ແຕ່ເຮືອນຊານເຂົາເຈົ້າຢູ່ໃນຂຸນເຂົາອີ່ຫຼີພີ່ນ້ອງເອີຍເນາະ. ໝູ່ບ້ານນີ້ຢູ່ໃນຂຸນເຂົາເລີຍນະ. ນີ້ ບັນຍາກາດດີ ດີຂະໜາດເລີຍນະ ບັນຍາກາດດີຂະໜາດພີ່ນ້ອງເອີຍ. ເອົາ ດຽວມາເບິ່ງທິວທັດທຳມະຊາດ ທາງໜ້ານີ້ຈະເປັນສາຍພູຫຼວງນະ ຂັ້ນລະຫວ່າງເມືອງບົວລະພາ ແຂວງຄຳມ່ວນ ກັບເມືອງເຊໂປນ ແຂວງເຊໂປນ ເອີຍ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ເພິ່ນນີ້ບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີສັນຍານໂທລະສັບ. ຫຼັກໆທາງເຂດນີ້ເຂົາຈະໃຊ້ແຜງໂຊລາເຊວແບບຊີ້ເນາະ ກໍຄືຕອນເຊົ້າໆ ຈະປະໄວ້ຈັ່ງຊີ້ເລີຍ ເຊັດທຳຄວາມສະອາດພີ່ນ້ອງເນາະ ໃຫ້ມັນຮັບແສງໄດ້ດີທີ່ສຸດເລີຍນະ. ນີ້ ອັນນີ້ກໍຄືເຄື່ອງໄຟຟ້າເພິ່ນເປີດໃນຍາມຄ່ຳໆກາງຄືນ. ສະບາຍດີ ໄປໃສ? ໄປດັງໄຟ ບ້ານຊວນ ແມ່ເຖົ້າເອີຍ. ໂອ້ ອີ່ແມ່ເພິ່ນຢູ່ຄົນດຽວບໍ່? ເອີ ຢູ່ຄົນດຽວ. ອັນງອງ ອັນຍຸບກວ່າ. ອັນນັ້ນຫຼານເພິ່ນ. ເຈົ້າເພິ່ນນັ້ນນະ. ເອີ ເຈົ້າລົງພີ້ ເຈົ້າເພິ່ນ. ອີ່ແມ່ຢູ່ຜູ້ດຽວເນາະ. ເຈົ້າ ໂອ້ ເຈົ້າ ເອີ ເອົາລູກເອົາຫຼານເມືອແລ້ວທາງນັ້ນ. ເພິ່ນນີ້ ໂອ້ ຢູ່ເຮືອນຜູ້ດຽວເພິ່ນນີ້ແຫຼະ ຜູ້ເຖົ້າຢູ່ພີ່ນ້ອງ. ທາງບ້ານເຮົານີ້ຈະຂັ້ນເປັນຫ້ອງໃຫ້ ແຕ່ວ່າທາງນີ້ເຂົາຈະປຸກເປັນເຮືອນເປັນຫຼັງໃຫ້ເລີຍນະ ກໍຄືເຮືອນແບບຊີ້ແຫຼະ ທີ່ວ່າຊາວບ້ານເຂົາເຈົ້າຢູ່ກັນເນາະ. ເປັນເຮືອນດັ້ງເດີມ ມຸງໃບຕອງຄໍ້ ມຸງໃບປໍພີ່ນ້ອງ. ຝາເຮືອນກໍເປັນຝາກະແຕະນະ ມີຊານອອກມາແບບຊີ້ ມີໜຶ່ງຫ້ອງນອນ ຂ້າງໆກໍຊິເປັນ ອາດຈະເປັນວ່າມ້ຽນເຂົ້າເພິ່ນນະ. ເພິ່ນຈະບໍ່ເຂົ້າໃຈບໍ່ໂນດເວົ້າ ສ່ວນຫຼາຍເພິ່ນຈະເຂົ້າໃຈພາສາບຣູ ພາສາຕີແມ່ນເນາະ ທາງນີ້ເນາະ ລົມກັນເນາະ. ພາສາຊົນເຜົ່າສ່ວນຫຼາຍເຂົາຈະເວົ້າກັນນະ ເຮົານີ້ບໍ່ເຂົ້າໃຈພາສາເພິ່ນພີ່ນ້ອງເນາະ ເພິ່ນກໍບໍ່ເຂົ້າໃຈພາສາເຮົາ. ສະບາຍດີແມ່ເອີຍ. ເອີ ບໍ່ເຂົ້າໃຈເນາະ. ເອີ ຕານາງລາວເນາະ ຕານາງ ຕານາງລາວເນາະ ຕານາງລາວ. ເອີ ຕານາງຈະລອຍເມື່ອຍກໍ ເອີ ຮູ້ແຕ່ພາສາບຣູ ພາສາຕີ ພາສາຫວຽດໄດ້ບໍ່? ພາສາຫວຽດທາງນີ້ໄດ້ບໍ່? ຄືຕານາງເລີຍ ກໍບໍ່ຮູ້ຄືກັນ. ເອີ ໄດ້ໝົດນີ້ແຫຼະ. ໂອ້ ຕາກໍບໍ່ເຫັນຮຸ່ງແລ້ວ ຕາບໍ່ດີແລ້ວເພິ່ນວ່າ. ເພິ່ນນີ້ຕາບໍ່ດີນີ້ຍັງບໍ່ໄດ້ໃສ່ແວ່ນເດ້. ເຮົານີ້ 30 ປາຍຫາກໍໃສ່ແວ່ນຕາເດ້ພີ່ນ້ອງ ຕ້ອງໄດ້ໃສ່ແວ່ນຕາ. ເພິ່ນຍັງ 80 90 ແລ້ວບໍ່ໃສ່ແວ່ນເລີຍ ຍັງແນມເຫັນຢູ່. ໂດຍ ໃຈເດີແມ່ເດີ. ເອີ ແລະເຮືອນຊານເພິ່ນພີ່ນ້ອງເອີຍ ຢູ່ແບບຊີ້ແຫຼະ ທ່າມກາງທຳມະຊາດ ແລ້ວກະເຮືອນກະເປັນເຮືອນແບບຊົງເດີມ ຊົງເກົ່າ ຊົງເດີມແບບນີ້ນະ. ເຮືອນຫຼັງນີ້ໜ້າຈະບໍ່ມີຄົນຢູ່ ເຂົາເອົາຄັນໄດລົງ. ຫວ່າງນີ້ກໍຈະເປັນຫວ່າງເຂົາເຈົ້າຕຳເຂົ້າພີ່ນ້ອງເນາະ ຫວ່າງເຂົາຕຳເຂົ້າ. ຫວ່າງນີ້ຄືຫວ່າງຕຳເຂົ້າເຂົາ ຫຼືຫວ່າງສີເຂົ້າເຂົາເນາະ. ມຸງດ້ວຍໃບຕອງຄໍ້ພີ່ນ້ອງ ໃບຕອງຄໍ້ນີ້ເຂົາຈະບໍ່ໄດ້ອັນນັ້ນເລີຍ ເຂົາຈະບໍ່ໄດ້ຕອກເຫຼັກກະປູນະເນາະ. ກ້ານມັນນີ້ເຂົາຈະມັດເອົາ ຈະເອົາໄມ້ຂີ້ຕອກພີ່ນ້ອງ ຫຼືວ່າໄມ້ໄຜ່ໄມ້ພຸງຕ່າງໆ ມາມັດເອົາເນາະ. ບາງໝ່ອງກໍມີຫວາຍກໍເອົາຫວາຍມັດພີ່ນ້ອງ. ຫຼັງຄາແບບນີ້ຢູ່ໄດ້ປະມານ 3 ຫາ 4 ປີພີ່ນ້ອງເນາະ. ຖ້າວ່າເຮັດແໜ້ນໆແດ່ກໍຊິຢູ່ໄດ້ດົນນະ. ບາງຫຼັງຄາເຮືອນກໍເປັນ 10 ປີພຸ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າໃບຕອງຄໍ້ຫຼາຍເພິ່ນກໍເຮັດຫຼາຍພີ່ນ້ອງ ເຮັດໜາເຮັດແໜ້ນເນາະ. ກະສິກຳ ການລ້ຽງສັດຕ່າງໆ ກໍມີຫຼາຍຢູ່ບ້ານນີ້ເນາະ. ການລ້ຽງໝູ ລ້ຽງເປັດ ລ້ຽງໄກ່ພີ່ນ້ອງເນາະ ຈະເປັນອາຊີບຫຼັກໆຂອງຊາວບ້ານເຂົາເຈົ້າຢູ່ໃນເຂດນີ້ນະ. ສ່ວນຫຼາຍຈະແບບນີ້ທັງໝົດເລີຍພີ່ນ້ອງເນາະ. ເພາະວ່າເຂົາໄວ້ເຮັດຮີດແດ່ ແລ້ວກະເອົາໄວ້ຂາຍແດ່ໃຫ້ກັບພໍ່ຄ້າຊາວຫວຽດນາມເນາະ. ອັນນີ້ຄືສັດລ້ຽງເສດຖະກິດຂອງຊາວບ້ານເຂົາເຈົ້າ ກໍເປັນໝູແບບຊີ້ພີ່ນ້ອງເນາະ. ສຳບາຍດີ. ໂອ້ ກຳລັງຟັນກົ້ນຫອຍ ກຣໍ ກຳລັງຟັນກົ້ນຫອຍຢູ່ເທິງເຮືອນພຸ້ນ. ໂອ້ ຂໍຂຶ້ນໄປແດ່ເດີ ຂໍຂຶ້ນເທິງເຮືອນແດ່ເດີ. ໂອ້ ໂດຍ ເອົາ ເພິ່ນກຳລັງຟັນກົ້ນຫອຍຢູ່ພີ່ນ້ອງ. ໂອ້ ຕຳເຂົ້າແລ້ວແຫຼະເນາະ ຕຳແລ້ວແຫຼະເນາະ ເຂົ້າເນາະ. ເພິ່ນຕຳເຂົ້າແລ້ວແຫຼະ ເພິ່ນມາຟັນຫອຍບັດນີ້. ຫອຍນີ້ທາງບ້ານເຈົ້າຮ້ອງຫຍັງ ກະລໍບໍ່? ກະ ກະລໍ. ເອີ ກະລໍເນາະ. ກະລໍ ລາກສຽງຍາວໆເດ້ພີ່ນ້ອງເອີຍ. ກະລໍ. ບ່າວໂນດຍັງເວົ້າບໍ່ຖືກໃດເນາະ ເພິ່ນເວົ້ານີ້ອອກມາສຽງແບບກໍບໍ່? ລາກສຽງຍາວໆເນາະ. ອັນນີ້ຄືຫອຍ ເອົາມາແຕ່ນ້ຳຫ້ວຍນີ້ບໍ່? ນ້ຳຢູ່ນີ້ບໍ່? ເອົາຢູ່ໃສ? ນີ້ ນ້ຳທະເລ. ໂອ້ ແມ່ນ້ຳຫຍັງນະ ເຂົາເອົາ ເຂົາຮ້ອງແມ່ນ້ຳຫຍັງຊຸເຈົ້າ? ນ້ຳທະເລນີ້. ນ້ຳທະເລ. ໂອ້ ເປັນນ້ຳນ້ອຍໆ ພີ່ນ້ອງ ນີ້ ອັນນີ້ຄືຫອຍທາງບ້ານເຮົາ ທາງບ້ານຮ້ອງກໍ ບ່າວໂນດຍັງຮ້ອງບໍ່ຖືກ. ອັນນີ້ໝໍ້ໜຶ້ງເຂົ້າບໍ່ອັນນີ້? ເປັນໂຍມ. ໂຍມແຕ່ສະໄໝສົງຄາມພຸ້ນເນາະ. ເອົາ ອັນນີ້ຄືວິຖີຊີວິດຊາວບ້ານເຂົາເຈົ້າ ແຕ່ງຢູ່ຄົວກິນນະ ບໍ່ໄດ້ຊື້ຂອງຢູ່ຂອງກິນ ກະໄປຫາຢູ່ປ່າຢູ່ດົງ ຫາຢູ່ນ້ຳຢູ່ຫ້ວຍ. ບ້ານເຮົານີ້ຕ້ອງເຂົ້າຕະຫຼາດແຫຼະ ຈະກິນຫອຍ ຕ້ອງໄດ້ເສຍເງິນຊື້ເອົາ ແຕ່ທາງນີ້ບໍ່ອຶດແນວຢູ່ແນວກິນພີ່ນ້ອງ. ສະນັ້ນເງິນຄຳຕ່າງໆ ເພິ່ນຈະເກັບໄວ້ນະ ເພິ່ນຈະເກັບໄວ້ໂຮມໄວ້ ຈະບໍ່ຄ່ອຍໄດ້ຊື້ດອກ. ເອົາ ເຮົາມາໃນເຂດນີ້ ເຮືອນຊານກະຊິເປັນເຮືອນແບບດັ້ງເດີມອີ່ຫຼີພີ່ນ້ອງເອີຍເນາະ. ເຮືອນໃບຕອງຄໍຊະສ່ວນຫຼາຍເນາະ ມຸງໃບຕອງຄໍຊະສ່ວນຫຼາຍເລີຍ. ຫາເບິ່ງຍາກໆ ພີ່ນ້ອງ ຢູ່ໃນເຂດໃນເມືອງເຮົາອີ່ຫຼີນີ້ຈະບໍ່ມີ ຫຼືວ່າຊານເມືອງອີ່ຫຼີຈະບໍ່ມີເຮືອນແບບນີ້ນະ. ເຮືອນມຸງໃບຕອງຄໍ ເຮືອນມຸງໃບປໍຕ່າງໆ ຈະບໍ່ມີພີ່ນ້ອງເນາະ. ນີ້ຫຼັງນີ້ກໍຄືກັນນະ ຈະເປັນເຮືອນມຸງໃບຕອງຄໍທັງໝົດເລີຍນະ. ມີສັງກະສີແຕ່ບາງຫຼັງຄາເຮືອນເທົ່ານັ້ນພີ່ນ້ອງ. ເປັນເຮືອນແບບຊົງແບບດັ້ງເດີມ ດັ້ງເດີມອີ່ຫຼີອີ່ຫຼໍໃດ໋ ຂອງຄົນໃນຊົນເຜົ່າບຣູ ຊົນເຜົ່າຕຣີເຮົາ. ສ່ວນຫຼາຍທາງເຂດນີ້ກໍຄືເຫັນພີ່ນ້ອງ ຍັງບໍ່ມີໄຟຟ້າ ເຂົາຈະຕຳເຂົ້າເອົາ. ອັນນີ້ກໍຄືເຄື່ອງສີເຂົ້າໂບລານເຂົາເຈົ້າ. ຍາມເຊົ້າໆ ຍາມເດິກໆ ຊາວບ້ານເຂົາຈະຕຳເຂົ້ານະ. ບໍລິເວນນີ້ຈະເປັນບໍລິເວນທີ່ວ່າຕຳເຂົ້າຂອງຜູ້ຍິງ ຜູ້ຍິງຈະມາຕຳເຂົ້ານີ້ ແລ້ວກໍລົມກັນໄປພ້ອມພີ່ນ້ອງເນາະ. ເປັນລູກເປັນຫຼານຜູ້ທີ່ອາຍຸຍັງນ້ອຍໆ ປະມານອາຍຸ 10 ປີຂຶ້ນໄປ ຊາວບ້ານເຂົາເຈົ້າຈະສອນລູກຫຼານເຂົາເຈົ້າມາຮຽນຕຳເຂົ້າຢູ່ນີ້ພີ່ນ້ອງເນາະ. ອັນນີ້ຄືຄົກຄືສາກເຂົາເຈົ້າ ແບບໂບລານເລີຍ ແບບໂບລານເຮົານະ. ສາກຕຳເຂົ້າ ເວລາຕຳແລ້ວເຂົາກໍຈະລຽງໄວ້ຈັ່ງຊີ້ເນາະ ເຕັມ ຂອງໃຜຂອງມັນເດ້ພີ່ນ້ອງເອີຍເນາະ. ມີຫົວໃຫຍ່ກັບຫົວນ້ອຍ ຫົວໃຫຍ່ຈະລົງກ່ອນ ຫົວນ້ອຍຈະລົງຕາມຫຼັງນະ. ຄົກກະລຽງເວີຍພີ່ນ້ອງ ຄົກກະລຽງປະໄວ້ຈັ່ງຊີ້. ເປັນໄມ້ທີ່ວ່າບ່າວໂນດບໍ່ຮູ້ຊື່ຄືກັນ ເປັນໄມ້ຫຍັງເນາະ ເປັນໄມ້ເນື້ອແຂງ ແລ້ວກະເປັນໄມ້ທີ່ວ່າມີຢາງ ເວລາເຮົາຊິອັນນັ້ນ ຊິຈັບຊິຫຍັງກໍໃຫ້ລະວັງໄມ້ໝົດນີ້ເນາະ ມັນຄັນມັນຄາຍພີ່ນ້ອງເອີຍເນາະ. ອ້າວ ເຮືອນຊານເພິ່ນ ໂອ້ ບັກຄັກເລີຍພີ່ນ້ອງເອີຍເນາະ. ຊົງເຮືອນຊົງຊານເພິ່ນບັກງາມໆເລີຍນະ ງາມອີ່ຫຼີພີ່ນ້ອງເອີຍ ເບິ່ງພຸ້ນເນາະ. ບັນຍາກາດຍັງແບບດັ້ງເດີມ ດັ້ງເດີມນະ ແບບດັ້ງເດີມຂອງຄົນໃນຊົນເຜົ່າເຮົາ ຫາເບິ່ງໄດ້ຍາກພີ່ນ້ອງ. ບ່າວໂນດບອກເລີຍວ່າ ມາຄັ້ງນີ້ນີ້ ໂອ້ ແມ່ນສຸດໆເລີຍແຫຼະພີ່ນ້ອງເອີຍ ໄດ້ມາໝູ່ບ້ານແບບຊີ້ເນາະ ໄດ້ພາພໍ່ແມ່ພີ່ນ້ອງມາເບິ່ງໝູ່ບ້ານແບບຊີ້ນີ້ ຄັກຫຼາຍພີ່ນ້ອງເອີຍເນາະ. ສະນັ້ນນີ້ ບໍ່ປ່ອຍໃຫ້ໂອກາດເສຍພີ່ນ້ອງ ເຖິງວ່າຈະຄາວຽກສ່ຳໃດກໍຕາມ ຕ້ອງໄດ້ມາ ຕ້ອງໄດ້ພາພໍ່ແມ່ພີ່ນ້ອງ FC ທາງຝັ່ງໄທ ມາເບິ່ງມາທ່ຽວຊົນນະບົດລາວເຮົາໃຫ້ໄດ້. ໝູ່ບ້ານແບບຊີ້ນີ້ ອີກ 20 ປີຂ້າງໜ້າໄປນີ້ ອາດຈະບໍ່ມີອີກແລ້ວພີ່ນ້ອງເນາະ ອາດຈະໝົດໄປຕາມການເວລານະ. ຕາມບໍລິເວນນີ້ກໍຊິເປັນບໍລິເວນທີ່ວ່າເພິ່ນກະກຽມເຮັດເຮືອນຫຼັງໃໝ່. ອັນນີ້ຈະເປັນເສົາເຮືອນເພິ່ນທີ່ວ່າເພິ່ນກຽມໄວ້ ສ່ວນຫຼາຍກໍຊິເປັນໄມ້ກົມແບບຊີ້ພີ່ນ້ອງເນາະ ເພິ່ນເອົາມາເຮັດ ແຕ່ວ່າບ່າວໂນດບໍ່ຮູ້ກັນວ່າເປັນໄມ້ຫຍັງພີ່ນ້ອງເອີຍເນາະ. ເອົາມາເຮັດເຮືອນເຮັດຊານ ກຽມໄມ້ໄວ້ ເສົານີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ເຈັດເສົາແລ້ວແຫຼະເນາະ ໄດ້ຢູ່ປະມານເຈັດເສົານີ້ພໍດີເລີຍພີ່ນ້ອງເອີຍ. ເອົາ ຄອກແບ້ ຄອກໄກ່ເພິ່ນ ຄອກເປັດຕ່າງໆ ກໍຊິເປັນແບບຊົງເດີມ ຊົງເກົ່າ ຊົງເດີມເລີຍ ມຸງໃບຕອງຄໍ. ອັນນີ້ຄືຄອກເປັດ ຄອກໄກ່ແດ່ ແລ້ວກໍເປັນວາງມ້ຽນໄມ້ແດ່ພີ່ນ້ອງເນາະ. ອັນນີ້ຄອກໄກ່ເພິ່ນ ຄອກເປັດເພິ່ນ ຈະເປັນແບບຊີ້ພີ່ນ້ອງເອີຍເນາະ ມຸງໃບຕອງຄໍ ຝາກະແຕະອ້ອມເລີຍນະ ແບບດັ້ງເດີມອີ່ຫຼີພີ່ນ້ອງ ອັນນີ້ແບບດັ້ງເດີມອີ່ຫຼີເນາະ. ເອົາ ໝູ່ບ້ານນີ້ກໍເປັນໝູ່ບ້ານລະວິງລະເວີນ ທີ່ວ່າມີຫຼາຍໆຄຸ້ມພີ່ນ້ອງເນາະ ທີ່ວ່າເພິ່ນຢູ່ອັນໃກ້ໆກັນນະ ແຕ່ວ່າເຂົາຈະຢູ່ກະແຈກກະຈາຍກັນໄປ ສະນັ້ນເລີຍເຮັດໃຫ້ໝູ່ບ້ານນີ້ຄືເປັນໝູ່ບ້ານທີ່ວ່າໃຫຍ່ເນາະ. ແຕ່ວ່າບ່າວໂນດຢາກຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຈົນໝົດທຸກໆຄຸ້ມເລີຍພີ່ນ້ອງເນາະ ເພາະວ່າເຮົາເຂົ້າມາເທື່ອໜຶ່ງມັນກະບໍ່ໄດ້ງ່າຍກໍຊິໄດ້ເຂົ້າມາພີ່ນ້ອງເອີຍເນາະ. ຖ້າວ່າເດືອນ 6 ນີ້ເຮົາເຂົ້າມາບໍ່ໄດ້ເລີຍໃນໝູ່ບ້ານນີ້ນະ. ໂອ້ ອັນນີ້ຄືບອນເດີ ບອນນີ້ຄັນເດ້ພີ່ນ້ອງເອີຍເນາະ. ອັນນີ້ເພິ່ນເອົາມາໄວ້ເກືອໝູ ເກືອເປັດເກືອໝູເພິ່ນ ເປັນອາຫານໝູເພິ່ນ. ເຂົາໄປໄຮ່ໄປສວນມາ ເຂົາກໍແບກມາພ້ອມ ຫາກິນຫາຢູ່ມາພ້ອມພີ່ນ້ອງ. ນີ້ ອັນນີ້ຄືກະຕ່າທີ່ວ່າເພິ່ນແບກໃສ່ຫຼັງມາເມື່ອກີ້ນີ້ເນາະ ໃສ່ບອນມາພີ່ນ້ອງ. ອັນນີ້ກໍຄືອະນວກເນາະ ແນວສອນປູສອນປາເພິ່ນນະ. ອັນນີ້ຄືອຸປະກອນການຫາຢູ່ຫາກິນຂອງຊາວບ້ານເຂົາເຈົ້າ. ໄປພຸ້ນ ໄປໄຮ່ໄປສວນກໍບໍ່ລືມໄມ້ນະ. ອັນນີ້ຄືໄມ້ເຊື້ອເພີງທີ່ວ່າເພິ່ນເອົາມາເອົາໄວ້ແຕ່ງຢູ່ຄົວກິນເພິ່ນພີ່ນ້ອງເອີຍເນາະ ເປັນເຊື້ອເພີງ. ເອົາ ໝູ່ບ້ານນີ້ກໍເປັນໝູ່ບ້ານອີກຄຸ້ມໜຶ່ງທີ່ວ່າໜ້າສົນໃຈພີ່ນ້ອງເອີຍເນາະ. ຢູ່ຂ້າງໃນເລິກແຫຼະ ເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກອີ່ຫຼີອີ່ຫຼໍພີ່ນ້ອງເນາະ. ເຮົາມາໃນຄຸ້ມນີ້ພີ່ນ້ອງເນາະ ຄຸ້ມນີ້ເປັນຄຸ້ມສຸດທ້າຍຂອງໝູ່ບ້ານແລ້ວແຫຼະເນາະ ເປັນຄຸ້ມສຸດທ້າຍແລ້ວ. ວິຖີຊີວິດທາງເຂດນີ້ຍັງເປັນວິຖີຊີວິດແບບດັ້ງເດີມເລີຍນະ ຕ່າງແຕ່ວ່າສະດວກສະບາຍຂຶ້ນ ກໍຄືມີນ້ຳລິນ ນ້ຳໃຊ້ຕ່າງໆ ຕໍ່ມາຮອດເຮືອນຮອດຊານ. ນ້ຳລິນນີ້ຈະເປັນນ້ຳຕໍ່ມາແຕ່ຫົວພູ ຊື່ທໍ່ນ້ອຍໆແບບຊີ້ເນາະ ຕໍ່ມາເລີຍພີ່ນ້ອງເນາະ. ນີ້ ອັນນີ້ຄືຫວ່າງອາບນ້ຳ ຫວ່າງອາບນ້ຳຂອງຊາວບ້ານ ເຂົາເຈົ້າຈະອາບນ້ຳຢູ່ນີ້ພີ່ນ້ອງເນາະ. ເຮືອນຊານເຂົາເຈົ້ານີ້ ໂອ້ ເຮືອນຫຼັງນີ້ໃຫຍ່ກວ່າໝູ່ເລີຍນະ ຄືຊິເສດຖະກິດຄອບຄົວຄືຊິດີແດ່ພີ່ນ້ອງເອີຍເນາະ. ເຂົາກໍເລີຍວ່າອ້ອມຮົ້ວດ້ວຍອັນນັ້ນ ດ້ວຍຕາໜ່າງນະ ອ້ອມຮົ້ວໄວ້ບໍ່ໃຫ້ເປັດໄກ່ເຂົ້າໄປຂີ້ໄປຫຍີ້ ຂີ້ໄປອັນໃສ່ພີ່ນ້ອງເນາະ. ທາງກອງຕາລ່າງກໍຊິເປັນອັນນັ້ນ ເປັນໄມ້ດັງໄຟເຂົາເຈົ້າ. ທາງເບື້ອງນີ້ກໍຊິເປັນຫວ່າງອາບນ້ຳ ຫວ່າງໃຊ້ນ້ຳຂອງເຂົາ. ສ່ວນຫຼາຍທາງເຂດນີ້ກໍຊິເຮັດກະສິກຳແຫຼະພີ່ນ້ອງ ການປູກຝັງ ການລ້ຽງສັດຕ່າງໆ. ໄຟຟ້າກໍຊິໃຊ້ໂຊລາເຊວນະ. ການສື່ສານໂລກພາຍນອກນີ້ ສ່ວນຫຼາຍກໍເບິ່ງທີວີ ເບິ່ງຊ່ອງລາວ ເບິ່ງຊ່ອງໄທ ຊ່ອງຫວຽດນາມ ແຕ່ທາງນີ້ພີ່ນ້ອງເອີຍເນາະ. ເອົາ ຍ່າງເລາະໆ ພີ່ນ້ອງ ເບິ່ງບັນຍາກາດໝູ່ບ້ານເພິ່ນ. ຄຸ້ມນີ້ອາດຈະເປັນຄຸ້ມສຸດທ້າຍແລ້ວແຫຼະເນາະ. ເຮືອນໃດທີ່ວ່າມີເສດຖະກິດຄອບຄົວທີ່ວ່າດີແດ່ ເຂົາກໍຊິເຮັດເລົ້າໄວ້ນະ ຢູ່ຂ້າງໆເຮືອນພີ່ນ້ອງ. ເລົ້ານີ້ເອົາໄວ້ໃສ່ເຂົ້າເນາະ ເກັບກ່ຽວມາແລ້ວກໍເອົາໄວ້ນີ້ພີ່ນ້ອງເນາະ. ແຕ່ລະບ້ານແຕ່ລະເຮືອນກໍຊິມີຮີດຄອງປະເພນີທີ່ແຕກຕ່າງກັນ. ບ່າວໂນດກໍບໍ່ຮູ້ຄືກັນ ຮີດຄອງທາງເຂດນີ້ເປັນແນວໃດເນາະ. ຖ້າວ່າເວົ້າຫຍັງຜິດໄປ ຫຼືວ່າບໍ່ຖືກ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເນາະ. ອັນນີ້ຈະເປັນເລົ້າ ເລົ້າເຂົານີ້ກໍຊິເປັນເລົ້າແບບດັ້ງເດີມຄືກັນພີ່ນ້ອງເນາະ. ມຸງໃບຕອງຄໍ້ນະ ມຸງໃບປໍ ເປັນແບບຊີ້ແຫຼະ. ຜ້າກະແຕະອ້ອມ ລຸ່ມໆມານີ້ກໍຊິເປັນຫວ່າງຕຳເຂົ້າເຂົາ. ຫວ່າງຕຳເຂົ້ານີ້ ເຂົາສ່ວນຫຼາຍເຂົາຊິເຮັດໄວ້ກ່ຽວກັບເລົ້າເຂົາພີ່ນ້ອງ ໃກ້ໆກັບເລົ້າ ເພາະວ່າເວລາຕຳເຂົ້າແລ້ວ ເຂົ້າກໍຢູ່ໃກ້ກັບເລົ້າ ມັນຈຶ່ງສະດວກສະບາຍເນາະ. ເອົາເຂົ້າຂຶ້ນເຂົ້າລົງຕ່າງໆ ພີ່ນ້ອງເອີຍເນາະ ກໍສະດວກສະບາຍ. ເຮືອນເຂົາເຈົ້າກໍຊິຄືເຫັນເດ້ພີ່ນ້ອງເອີຍ ເຮືອນຊານເຂົາເຈົ້າກໍຊິເປັນແບບນີ້ ເຖິງວ່າຈະເຮັດເປັນຊົງໂມດ ຊົງແບບໃໝ່ໆເນາະ ແຕ່ວ່າກໍຍັງເປັນລັກສະນະວັດທະນະທຳແບບດັ້ງເດີມຄືເກົ່າພີ່ນ້ອງ. ໃບຕອງຄໍ້ ໃບປໍ ໃບຕອງຄໍ້ນີ້ຢູ່ໄດ້ເປັນ 10 ປີພີ່ນ້ອງເອີຍເນາະ. ບາງຫຼັງຄາເຮືອນທີ່ວ່າມຸງໜາໆແດ່ນະ ເຂົາຈະບໍ່ໄດ້ມ້າງອອກພີ່ນ້ອງ. ເວລາເຂົາມຸງໃໝ່ລະ ເຂົາຈະມຸງທັບເລີຍ ມຸງທັບກັບໂຕເກົ່າເນາະ. ເວລາເຂົາມຸງໃໝ່ ເຂົາຈະມຸງທັບກັບໂຕເກົ່າ. ຊານນີ້ເຮັດຊານບັກໃຫຍ່ເລີຍ ລ້າງຖ້ວຍລ້າງບ່ວງສະບາຍເລີຍນີ້. ອັນນີ້ໄຟໂຊລາເຊວ ຊາວບ້ານເຂົາເຈົ້າຈະໃຊ້ໄຟອັນນີ້ແຫຼະ ຈະສ່ວນຫຼາຍພີ່ນ້ອງເນາະ ໃນການເບິ່ງໂທລະທັດ ໄຕ້ໄຟໃນຍາມກາງຄ່ຳກາງຄືນນະ. ແສງສະຫວ່າງຕ່າງໆ ກໍໃຊ້ໄຟໂຕນີ້ພີ່ນ້ອງເອີຍເນາະ ເປັນໄຟໂຊລາເຊວ. ເອົາ ລົງມາທາງນີ້ກໍສຸດແລ້ວໄດ໋ພີ່ນ້ອງ ບັດນີ້ເນາະ. ເຮືອນຊານເພິ່ນຢູ່ທາງເຂດນີ້ກໍພຸ້ນ ຕໍ່ໄປອີກໜຶ່ງຫຼັງຄາເຮືອນ ສອງຫຼັງຄາເຮືອນພີ່ນ້ອງເອີຍເນາະ. ເຂົາກໍຢູ່ຕາມເສັ້ນທາງທີ່ຈະເຂົ້າໄປຊາຍແດນລາວຫວຽດນາມນີ້ແຫຼະ ແລ້ວກໍຢູ່ຕາມເສັ້ນທາງທີ່ຈະເຂົ້າໄປເມືອງບົວລະພາ ແຂວງຄຳມ່ວນພີ່ນ້ອງເອີຍເນາະ. ເຮືອນຊານເຂົາກໍຄືເຫັນເດ້ ຄືເປັນເຮືອນແບບນີ້ເລີຍ ຢູ່ແບບສັນໂດດພີ່ນ້ອງ. ທາງເຂດນີ້ເຂົາມັກຢູ່ແບບສັນໂດດ ຢູ່ແບບງຽບສະຫງົບເນາະ ເຮືອນຊານເຂົາເຈົ້ານີ້. ເຖິງວ່າຈະຢູ່ຂ້າງໃນເລິກແບບຊີ້ ແຕ່ວ່າຊາວບ້ານເຂົາເຈົ້າກໍຢູ່ໄດ້ພີ່ນ້ອງ ເຂົາເຄີຍຢູ່. ແຕ່ວ່າທາງບ້ານເຮົານີ້ ໂອ້ ມາແບບຊີ້ຢູ່ບໍ່ໄດ້ແລ້ວພີ່ນ້ອງເອີຍເນາະ. ຢູ່ຫວ່າງນີ້ຈະເປັນອ່າງນ້ຳລິນເດີພີ່ນ້ອງ ແຕ່ວ່າດຽວນີ້ນີ້ໂຄງການເຂົາກຳລັງວາງພື້ນທີ່ທີ່ວ່າຈະເຮັດນ້ຳລິນໃຫ້ຊາວບ້ານເຂົາເຈົ້ານະ. ອັນນີ້ໂຄງການເຂົາກໍມາຊ່ວຍເຫຼືອ ເຂົາຊິເຮັດເປັນອ່າງຖານແບບຊີ້ໃຫ້ ເປັນຈຸດເປັນຈຸດໄປ. ໝູ່ບ້ານໜຶ່ງມີຢູ່ປະມານສາມຫາສີ່ອັນ ພີ່ນ້ອງເອີຍເນາະ ເພື່ອວ່າໃຫ້ຊາວບ້ານເຂົາເຈົ້າໃຊ້. ດຽວນີ້ເຂົາວາງໄວ້ແລ້ວ ແຕ່ວ່າຈັກໜ້ອຍເຂົາຈະວາງທໍ່ບາດນີ້ ຕໍ່ນ້ຳລິນມາໃສ່. ນ້ຳລິນນີ້ເຂົາຊິກໍ່ເປັນອ່າງໃຫຍ່ໆ ໃຫ້ໃຊ້ໄດ້ຕະຫຼອດປີ ພີ່ນ້ອງເນາະ ບໍ່ມີໝົດຈັກເທື່ອ. ອອກໄປນີ້ກໍຊິເປັນສວນເປັນໄຮ່ເຂົາ ແລ້ວກໍມີເຮືອນອີກຫຼັງໜຶ່ງ ພີ່ນ້ອງເນາະ ເປັນເຮືອນອີກຫຼັງໜຶ່ງ ເປັນເຮືອນໃບຕອງຄໍຄືກັນ. ມະນຸດອາດຈະບໍ່ໄດ້ໄປ ສຸດແລ້ວແຫຼະບ້ານເພິ່ນ ພີ່ນ້ອງເອີຍ ສຸດແລ້ວ ສຸດແລ້ວ. ມາຮອດນີ້ກໍສຸດແລ້ວແຫຼະບ້ານເພິ່ນເນາະ. ລຸ່ມໆລົງໄປກໍເປັນຂຸມບອມທັງນັ້ນເລີຍ ເປັນຂຸມບອມຂຸມລະເບີດທັງໝົດເລີຍນະ ພີ່ນ້ອງເອີຍ. ໂອ້ ຂຸມບັກໃຫຍ່ ບາງຄົນບໍ່ຮູ້ນີ້ ໂອ້ ຄິດວ່າຊາວບ້ານເຂົາຈະຂຸດບໍ່ເນາະ. ບາງຄົນຮູ້ກໍ ໂອ້ຍ ເປັນເລື່ອງທຳມະດາເນາະ ຢູ່ທາງເຂດນີ້. ນີ້ ລູກໆຫຼານໆຢູ່ທາງເຂດນີ້ ຮຽນໂຮງຮຽນປະຖົມລະວິງລະເວີນທັງໝົດ. ບັນຊວນບັກຫຼ້າ ຈະໂດຍບໍ່? ຈະໂດຍ ກິນເຂົ້າ ກິນເຂົ້າບ່າຍເກືອ. ຈະໂດຍຄືກິນເຂົ້ານະ ກິນເຂົ້າບ່າຍເກືອເນາະ. ມາຮອດນີ້ກໍສຸດບ້ານເພິ່ນແລ້ວພີ່ນ້ອງເນາະ ສຸດໆແຫຼະເນາະ. ເປັນບ້ານສຸດທ້າຍແລ້ວແຫຼະ ທີ່ວ່າເປັນຄຸ້ມສຸດທ້າຍ ບໍ່ແມ່ນບ້ານສຸດທ້າຍພີ່ນ້ອງ ເປັນຄຸ້ມສຸດທ້າຍແຫຼະ ທີ່ວ່າບ່າວໂນດຈະມາໃນເບື້ອງນີ້ເນາະ. ໃນຄຸ້ມນີ້ ໃນຟາກເບື້ອງນີ້ມີຢູ່ປະມານສາມຫາສີ່ຄຸ້ມພຸ້ນແຫຼະພີ່ນ້ອງເອີຍເນາະ ທີ່ວ່າບ່າວໂນດຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ອາດຈະບໍ່ລະອຽດປານໃດ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເນາະ. ລູກໆຫຼານໆນີ້ ບ່າວໂນດຢາຍຂະໜົມທັງໝົດແຫຼະ ກິນແລ້ວຂະໜົມນີ້. ພໍ່ແມ່ບໍ່ຢູ່ ເຮືອນຊານນີ້ບໍ່ມີໃຜຢູ່ພີ່ນ້ອງເອີຍ. ກໍເປັນເຮືອນຄືເຫັນເປັນເຮືອນຊົງເກົ່າຊົງເດີມ ເຮືອນຊົນເຜົ່າບຣູ ເຮືອນຊົນເຜົ່າຕຣີ ແຕ່ສະໄໝກ່ອນ ບໍ່ວ່າຈະເປັນທາງເຂດຊານເມືອງແຕ່ກີ້ ຫຼືວ່າເຂດລະວິງລະເວີນ ເຂດເມືອງເຊໂປນຕ່າງໆ ແຕ່ສະໄໝກ່ອນ 10 ປີ 20 ປີກ່ອນ ຢູ່ເຂດຊານເມືອງກໍແບບນີ້ຄືກັນພີ່ນ້ອງເອີຍເນາະ ຄືກັນ. ອັນນີ້ບ່າວໂນດມານີ້ເປັນເຂດຊາຍແດນ ກໍຍັງມີໃຫ້ເຫັນຫຼາຍຫຼັງທີ່ວ່າເປັນແບບນີ້ພີ່ນ້ອງເອີຍເນາະ. EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາລຸຍໝູ່ບ້ານ ມາເບິ່ງໝູ່ບ້ານ ມາຊົມໝູ່ບ້ານ ຢູ່ໃນເຂດຊາຍແດນລາວຫວຽດນາມ ກໍຄືໝູ່ບ້ານລະວິງລະເວີນນັ້ນເອງເນາະ. ເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕຣີ. ຊາວບ້ານຢູ່ທາງເຂດນີ້ສ່ວນຫຼາຍ ການສື່ສານເພິ່ນຕ່າງໆ ເຂົາຈະໃຊ້ພາສາຊົນເຜົ່າ ກໍຄືພາສາບຣູ ພາສາຕຣີ ຮອງມາກໍຄືເປັນພາສາລາວໜ້ອຍໜຶ່ງພີ່ນ້ອງເນາະ. ຈາກນັ້ນກໍເປັນພາສາຫວຽດນາມນັ້ນເອງ. ເອົາ ວິວທິວທັດທຳມະຊາດຢູ່ທາງເຂດນີ້ ເປັນວິວທິວທັດທີ່ວ່າດັ້ງເດີມ ແລະກະເປັນວິວທິວທັດທີ່ວ່າຫຼັກລ້ານພີ່ນ້ອງເອີຍເນາະ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ກໍຕ້ອງຂໍຂອບອົກຂອບໃຈໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ.